ມື້ນີ້ເຮົາຊິພາທຸກຄົນໄປທ່ຽວຫຼວງພະບາງ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການໂດສັນ ໂດສັນຫັນສາ. ມື້ນີ້ເຮົາຊິພາທຸກຄົນໄປທ່ຽວຫຼວງພະບາງ ເທດສະການໄຫຼເຮືອໄຟກັນເນາະ. ຕອນນີ້ເຮົາຢູ່ທີ່ສະຖານີລົດໄຟລາວຈີນນະຄອນຫຼວງເນາະ. ໂອ້ ໃຫຍ່ໂຕມະໂຫຼານອີ່ຫຼີ, ຫາກໍເຄີຍມາຄັ້ງແລກ. ເຊິ່ງເຮົາມາໃນມື້ນີ້ແມ່ນຖືກວັນທີ 8 ເດືອນ 10 2022 ຄືວັນເສົາ, ຄົນກໍຊິຫຼາຍ. ເຊິ່ງເຮົາຊື້ທີ່ຮຽບຮ້ອຍແລ້ວ, ຕອນນີ້ກຳລັງຊິເຂົ້າໄປ. ຕອນນີ້ກະເຮົາເຂົ້າມາຢູ່ຂ້າງໃນສະຖານີເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງເຂົ້າມາເມື່ອກີ້ນີ້ກະເພິ່ນມີການກວດປີ້ ແລ້ວກະມີການກວດກະເປົາ ແລ້ວກະມີການກວດຕົວໂຕນະ, ສະແກນຕົວໂຕ. ເບິ່ງຊື່ຕາມປີ້ຫັ້ນ ວ່າຕົງຕາມບັດປະຈຳຕົວ ແລ້ວເພິ່ນກະຈະອະນຸຍາດໃຫ້ເຂົ້າໄດ້. ຖ້າວ່າບໍ່ຕົງກະບໍ່ສາມາດເຂົ້າມາໄດ້ເນາະ. ແລ້ວເພິ່ນກະຈະບອກວ່າມານັ່ງໂຊນຊ້າຍ ຫຼື ໂຊນຂວາເນາະ ເວລານັ່ງຖ້າລົດໄຟ. ມີແຕ່ລໍຖ້າເພິ່ນເປີດປະຕູເນາະ ເພື່ອເຂົ້າໄປ. ອັນນີ້ກໍຈະເປັນບັນຍາກາດກ່ອນຂຶ້ນລົດໄຟ, ຊິເປັນວຸ້ນໆກັນໜ້ອຍໜຶ່ງເນາະ. ຄົນຫຼາຍແຮງມື້ນີ້ນະ. ເຊິ່ງບ່ອນນັ່ງທາງດ້ານຊ້າຍມືຈະເປັນບ່ອນນັ່ງສາມບ່ອນນັ່ງເນາະ, ແລ້ວກະເບື້ອງຂວາມືນີ້ຈະເປັນບ່ອນນັ່ງສອງບ່ອນນັ່ງ, ແລ້ວກະຈະມີບ່ອນວາງເຄື່ອງໃຫ້ແຕ່ລະບ່ອນນັ່ງເນາະ, ແລ້ວກະພື້ນທີ່ກະກວ້າງ ເດຂາໄດ້ສຸດຂາເນາະ, ບໍ່ຄັບແຄບ ຢູ່ສະບາຍ ຖືວ່າໂອເຄເລີຍ. ສ່ວນທາງເທິງນີ້ກະຈະເປັນບ່ອນວາງກະເປົາເນາະ. ຄົນຫຼາຍແຮງ. ທ່ານຍິງ ແລະ ທ່ານຊາຍ ຢ່າຢືນຢູ່ໃກ້ປະຕູ ປິດແລ້ວ ລົດຊິອອກແລ້ວ. ເຫຼືອອີກປະມານ 5 ນາທີເນາະ. ຢູ່ປີ້ອັນໂມງບອກວ່າລົດອອກ 7 ໂມງ 30 ຫວາ. ດຽວມາຖ້າເບິ່ງວ່າມັນຊິຕົງໂມງບໍ່. ເຫຼືອເວລາອີກ 2 ນາທີ ນາທີປາຍເນາະ ລົດໄຟອອກ. ນີ້ລົດອອກກ່ອນແຫຼະ. ນີ້ກໍຈະເປັນເຄື່ອງສຳພາລະທີ່ວ່າ ອັນນ່າ ຜູ້ໂດຍສານເອົາຂຶ້ນລົດ. ອັນນີ້ກໍຈະເປັນບ່ອນກົດນ້ຳກິນເນາະ. ນີ້ເປັນຫ້ອງນ້ຳ ຈະມີອ່າງລ້າງມືເນາະ ແລ້ວກໍຈະມີໂຖຊັກໂຄກນັ່ງສະອາດເນາະ. ກໍຈະມີຖູອ່າງລ້າງມື ແລ້ວກໍມີບ່ອນຖິ້ມຂີ້ເຫຍື້ອ. ເດີນທາງດ້ວຍລົດໄຟນີ້ກໍໃຊ້ເວລາປະມານ 1 ຊົ່ວໂມງເຄິ່ງເນາະ. ໄປເຈີກັນອີກເທື່ອໜຶ່ງຢູ່ສະຖານີຫຼວງພະບາງເລີຍ. ດຽວມີແຕ່ຊົມວິວຂ້າງທາງໄປກ່ອນ. ຕອນນີ້ເຮົາກໍຮອດສະຖານີຫຼວງພະບາງຮຽບຮ້ອຍ. ມີແຕ່ຕໍ່ໄປເຮົາກໍຊິໄດ້ຊອກຈ້າງລົດເຂົ້າໄປໃນຕົວເມືອງເນາະ. ຕອນນີ້ກໍໄດ້ລົດເຂົ້າໄປໃນຕົວເມືອງແລ້ວເນາະ. ຜູ້ໜຶ່ງ 30,000 ກີບ ເປັນລົດ ອັນນ່າ ໂດຍສານສອງແຖວປົກກະຕິ. ຍິ້ມໜ່ອຍຊິ. ສອງດິວ. ຕອນນີ້ເຮົາກໍຮອດບ້ານພັກແລ້ວເນາະ, ເຊິ່ງບ້ານພັກທີ່ເຮົາພັກແມ່ນປາວິລຽນໂຮເທວເນາະ, ຕັ້ງຢູ່ໃຈກາງຕົວເມືອງຫຼວງພະບາງເລີຍ, ຕິດກັບສະຖານທີ່ທ່ອງທ່ຽວ. ດຽວເຮົາຊິເຂົ້າໄປເຊັກອິນເນາະ, ເກັບເຄື່ອງເກັບຂອງເຂົ້າມ້ຽນ ແລ້ວກໍເຮົາກໍຊິອອກໄປຮ້ານອາຫານແບມບູເພື່ອໄປກິນເຂົ້າສວຍຢູ່ຫັ້ນ. ເຊິ່ງຕອນນີ້ເຮົາເຊັກອິນລຽບຮ້ອຍແລ້ວ, ດຽວເຮົາຊິພາຂຶ້ນໄປເບິ່ງຫ້ອງກັນ, ຫ້ອງ 104. ດຽວໄປເບິ່ງ. ວ້າວ ໂອ້ ສວຍງາມເດີ. ເຊິ່ງໂຮງແຮມທີ່ເຮົາມາພັກນີ້ເນາະທຸກຄົນ, ຫ້ອງເພິ່ນຈະມີຫຼາຍແບບ. ແບບທີ່ເຮົາເລືອກແມ່ນແບບດີລັກເມົາເທນວິວເນາະ, ມັນຈະມີສອງແບບ ກໍຄືແບບຕຽງດຽວກັບແບບຕຽງຄູ່. ທີ່ເຮົາເລືອກເປັນແບບຕຽງດຽວເນາະ. ໃນຫ້ອງກໍຈະມີຕຽງໃຫຍ່ໜຶ່ງຕຽງ, ອ່າງແຊ່ນ້ຳຮ້ອນນ້ຳເຢັນ, ສາມາດແຊ່ໄດ້ສອງຄົນເນາະ, ໂທລະທັດໜຶ່ງໜ່ວຍ, ຕູ້ໃສ່ເຄື່ອງໃຫຍ່, ແລ້ວກໍມີໂຕະແຕ່ງໜ້າເນາະ, ແລ້ວກໍມີຕູ້ເຢັນໃຫ້ພ້ອມ. ຫ້ອງນ້ຳເພິ່ນກໍກວ້າງດີເນາະ, ມີກອກນ້ຳເຢັນນ້ຳອຸ່ນ, ອ່າງລ້າງໜ້າພ້ອມແມ່ນ, ແລ້ວກໍມີໂຖຊັກໂຄກນັ່ງເນາະ. ແຖມຫ້ອງນ້ຳເພິ່ນຍັງເປັນແວ່ນໃສ, ສາມາດແນມເຫັນວິວໃນຫ້ອງເຮົາໄດ້. ແລະທີ່ເດັດເລີຍກໍຄືລະບຽງນັ່ງກິນກາເຟຍາມເຊົ້າເນາະທຸກຄົນ, ວິວງາມແຮງ. ຫ້ອງທີ່ເຮົາມາພັກນີ້ແມ່ນລາຄາ 400,000 ກີບຕໍ່ຄືນເນາະ, ບໍ່ລວມອາຫານເຊົ້າເດີທຸກຄົນ. ຖ້າໃຜສົນໃຈກະລອງຕິດຕໍ່ຈອງເພິ່ນໄວ້ເນາະ. ເຮົາຂີ່ລົດແອທຳມະຊາດເລີຍອະ. ແອທຳມະຊາດນະເນຍ. ເຢັນດີໄໝຄັບ? ເຢັນດີໄໝ? ເຢັນດີ, ຊົງຜົມກໍເປັນຊົງດ້ວຍ. ອໍ ໄດ້ເປົ່າຜົມທຳມະຊາດນະຄັບ. ຕອນນີ້ເຮົາກະອອກຈາກບ້ານພັກມາ, ມາຮອດຮ້ານອາຫານແບມບູແລ້ວເນາະ, ສັ່ງອາຫານກິນເຂົ້າສວຍກ່ອນ. ໜ້າຈະຈັກໜ່ອຍເຮົາຊິອອກໄປຕາດກວາງຊີກັນ. ເຊິ່ງສະຖານທີ່ກະເຮັດດ້ວຍໄມ້ໄຜ່ເບິດເລີຍ. ສັງເກດເຫັນວ່າພວກຖ້ວຍພວກບ່ວງອີ່ຫຍັງກະເປັນໄມ້ໄຜ່ເບິດ. ຫຼາຍຄົນມາຣີວິວກະວ່າເອາະຫຼາມແຊບ, ມື້ນີ້ເຮົາຊິມາລອງຊີມເບິ່ງເອາະຫຼາມ, ທີເດັດເອາະຫຼາມ. ເຊິ່ງອາຫານເຮົາສັ່ງໄປກະຊິມີເປັນປະເພດໄສ້ອົ່ວ ກະເອາະຫຼາມ ຕຳບັກຫຸ່ງຫຼວງພະບາງ. ຈັກໜ່ອຍກະຄິດວ່າດຽວກິນອາຫານແລ້ວລະພັກຜ່ອນໜ້ອຍໜຶ່ງ ລະກະຊິອອກໄປນ້ຳຕົກຕາດກວາງຊີເນາະ. ແຕ່ວ່າຕອນນີ້ຂໍໄປກິນເຂົ້າກ່ອນ. ຫຼັງຈາກທີ່ເຮົາກັບມາຈາກການກິນເຂົ້າແລ້ວ ເຮົາກັບມາພັກຜ່ອນຢູ່ຫ້ອງເນາະ. ເຊິ່ງຕອນນີ້ແມ່ນເຮົາຈະໄປຫຼິ້ນຕາດກວາງຊີຕໍ່ເລີຍ. ເຮົາເໝົາລົດໄວ້ແລ້ວເນາະ, ກໍຄືມີໝູ່ທີ່ວ່າຮູ້ຈັກກັນລະຫວ່າງຂີ່ລົດໄຟ ແລ້ວເຮົາກໍເໝົາລົດໄປນຳກັນເລີຍ ເພາະວ່າອາໄສມັນໄດ້ຖືກແດ່. ດຽວເຮົາໄປເຈີກັນຢູ່ຕາດກວາງຊີກໍແລ້ວກັນເນາະ. ໄປ. ຕອນນີ້ເຮົາກໍຮອດແລ້ວເນາະ ນ້ຳຕົກຕາດກວາງຊີ. ດຽວເຮົາຊິໄປຊື້ປີ້ ແລ້ວກະໃຫ້ເພິ່ນພາຂຶ້ນໄປນ້ຳຕົກຕາດ. ດຽວຈະເຂົ້າໄປຊື້ປີ້ກ່ອນ. ຕ່ຳກວ່າ 180 ເຊັນ ບໍ່ເສຍຄ່າເຂົ້າຊົມ. ຕອນນີ້ເຮົາກໍຊື້ປີ້ມາແລ້ວເນາະ. ໄປ. ເດີຜູ້ສາວ. ຮອດແລ້ວ ຂຶ້ນມາກໍໃຊ້ເວລາປະມານ 10 ນາທີ. ຂຶ້ນມາກໍຈະເປັນຕະຫຼາດຂາຍເຄື່ອງນຸ່ງ ມີຂາຍແນວກິນສຸກ ເຊິ່ງຄົນກະເລີ່ມຫຼາຍແລ້ວ. ຕອນນີ້ກໍເປັນເວລາປະມານ 2 ໂມງ 2 ໂມງປາຍ ຄົນເລີ່ມຫຼາຍ. ຂ້າງໃນໜ້າຈະຫຼາຍເຕີບ. ວ້າວ ສາວຫວຽດ ເຮລໂລ. ໄດ້ບໍ່? ເອົາ ເວົ້າຫວຽດໄດ້ໄໝ? ໄມ່ຮູ້ ໄມ່ຮູ້. ແອມເອີຍ ແອມເອີຍ ຄືເລີຍ. ຂໍ້ຄວາມກຳກັບສຳລັບຂຶ້ນໄປຕາດກວາງຊີເນາະ. ເສັ້ນທາງໃນການຍ່າງເຂົ້າໄປກໍໄກສົມຄວນ ຫອບໜຶ່ງ ເມື່ອຍວະ ເມື່ອຍເຕີບ ແຕ່ວ່າກໍໄດ້ດື່ມດ່ຳທຳມະຊາດ ເຢັນດີ ອາກາດເຢັນເນາະ. ເຢັນ. ອາກາດເຢັນດີ ມີແຕ່ຕົ້ນໄມ້ໃຫຍ່. ໂອ້ ອີ່ຕົນແມ່ປຸ້ງ ແມ່ປຸ້ງຍ່າງ. ເຂດນີ້ເພິ່ນຈະອະນຸລັກໝີເນາະ ເຮົາຂຶ້ນມາແວ່ເບິ່ງ ຈະມີບອກສາຍພັນໝີແຕ່ລະປະເທດ. ຖ້າຜູ້ໃດສົນໃຈເລື່ອງໝີເນາະ ເຮົາກໍມາເບິ່ງໄດ້ເນາະ ມີລາຍລະອຽດທຸກໂຕທີ່ອອກມາໃຫ້ເຫັນ. ມາແລ້ວ ໝີດຳ ໂອ້ ຫຼາຍໂຕເລີຍ ມີທັງໝົດຫ້າໂຕເນາະ. ລຸຍ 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 ເປັນຈັ່ງໃດແມ່ປຸ້ງ ໄຫວຢູ່ວະ? ອ້າວ ມີໜ້ອຍດຽວເນາະ ຮອດນ້ຳຕົກຕາດ ໄດ້ຍິນສຽງນ້ຳຕົກລະ. ລຸຍ ລຸຍ ມີຫ້ອງນ້ຳໃຫ້ບໍລິການລະຫວ່າງທາງ ຜູ້ໃດບໍ່ໄຫວກໍແວ່ກ່ອນເດີ ແວ່ແລ້ວກໍໄປຕໍ່. ຮອດແລ້ວທຸກຄົນ ນ້ຳຕົກຕາດກວາງຊີ. ດຽວຊິເຂົ້າໄປເບິ່ງໃກ້ໆກ່ອນ ເຂົ້າໄປເບິ່ງຄວາມອະລັງການກັນຈັກບາດ. ໂອ້ ງາມອະລັງການອີ່ຫຼີ. ບອກໄດ້ເລີຍວ່າຄົນໄດ້ມານະຄອນຫຼວງພະບາງຫ້າມພາດແນ່ນອນ ງາມຫຼາຍ. ບໍ່ໄຫວເນາະ ຮູ້ສຶກວ່າຢືນຢູ່ຫັ້ນລະຫົວຊ່ວຍເບິດ ແຕ່ຢາສະຜົມກັບສະບູແຫຼະ ປຽກເບິດໂຕເລີຍ. ຖ້າວ່າໄດ້ມາຫຼວງພະບາງ ທຸກຄົນຕ້ອງໄດ້ມາລອງມາເບິ່ງວິວທຳມະຊາດເນາະ ເຢັນສະບາຍ ທຳມະຊາດສວຍງາມ ນ້ຳຕົກສຸດຍອດເລີຍ. ຄືທຸກຄົນຕ້ອງໄດ້ມາເນາະ ນ້ຳຕົກຕາດກວາງຊີ ແຂວງຫຼວງພະບາງ. ເປັນຈັ່ງໃດ ນ້ຳຕົກຕາດກວາງຊີ ງາມຢູ່ຫວາ? ຫຼັງຈາກທີ່ເຮົາກັບມາຈາກນ້ຳຕົກຕາດກວາງຊີ ກະມາຮອດບ້ານພັກ ກະໄດ້ມີການພັກຜ່ອນໜ້ອຍໜຶ່ງເນາະ ແລະຕອນນີ້ເຮົາກະກຳລັງໄປຕະຫຼາດມືດ. ອັນນີ້ຈະເປັນບັນຍາກາດຍາມຄ່ຳຄືນຂອງນະຄອນຫຼວງພະບາງ ເຊິ່ງຄລາສສິກຫຼາຍ. ທີ່ສັງເກດເຫັນໄດ້ຊັດເຈນເລີຍກໍຄືຈະບໍ່ເຫັນເສົາໄຟເລີຍເນາະ ເຊິ່ງເພິ່ນຈະແລ່ນສາຍໄຟລົງພື້ນດິນເບິດເລີຍ ສະເພາະໃນໃຈກາງນະຄອນຫຼວງພະບາງເນາະ ເຮັດໃຫ້ທີ່ຢູ່ອາໄສໃນເຂດນີ້ສວຍງາມຂຶ້ນຕື່ມເນາະ. ເຊິ່ງຖະໜົນນີ້ແມ່ນເພິ່ນຈະໃຫ້ປິດການສັນຈອນໃນເວລາຕອນ 5 ໂມງ ເພື່ອເປີດຕະຫຼາດແລງໃຫ້ຜູ້ຄົນ ແລະ ນັກທ່ອງທ່ຽວໄດ້ເຂົ້າມາທ່ຽວຊົມກັນເນາະ. ຊື່ຫຍັງຫັ້ນ? ຮະ? ຊື່ພິມ? ໄດ້ຮູບແຕ້ມພະພິຄະເນດໜຶ່ງໃບ. ເອົາ ເລາະຕໍ່. ໄດ້ຫຍັງອີກແລ້ວນີ້? ເສື້ອຂອງ ໂຫດ ນຸ່ງຖ່າຍມື້ອື່ນຕິນີ້. ໂຫດແທ້ ຊື້ມານຸ່ງເລີຍເນາະ. ສະບາຍດີຕອນເຊົ້າໝົດທຸກຄົນ. ຕອນນີ້ກໍເປັນເວລາ 5 ໂມງ 00 ເນາະ. ເຮົາຈະພາທຸກຄົນໄປເບິ່ງວັດທະນະທຳການໃສ່ບາດເຂົ້າໜຽວຢູ່ທີ່ຫຼວງພະບາງ. ນີ້ເຮົາໄປເບິ່ງກັນເລີຍເນາະ. ນີ້ກະເປັນເວລາ 5 ໂມງ 44 ເນາະ ທາງປະຊາຊົນ ແລ້ວກະນັກທ່ອງທ່ຽວເພິ່ນກຳລັງອອກມາຕຽມໂຕໃສ່ບາດ ເພາະວ່າຈັກໜ້ອຍພະເພິ່ນຊິຍ່າງມາລະ. ກ່ອນພະຈະອອກມາແມ່ນເພິ່ນຈະໃຫ້ສັນຍານໂດຍການຕີກອງເນາະ. ຫຼັງຈາກນັ້ນພະເພິ່ນກໍຈະອອກມາເນາະ ເຊິ່ງການໃສ່ບາດໃນຄັ້ງນີ້ຈະມີພະສົງອອກມາຈຳນວນ 180 ອົງ ແລະ ປະຊາຊົນໃນຊ່ວງນັ້ນກໍຕ້ອງໄດ້ກຽມໃສ່ບາດເນາະ. ເຊິ່ງຕອນນີ້ແຕ່ລະວັດແມ່ນເພິ່ນຈະໃຫ້ສັນຍານໂດຍການຕີກອງແລ້ວເນາະ ຄືໃຫ້ສັນຍານວ່າຕອນນີ້ພະສົງກຳລັງຈະອອກມາແລ້ວ. ຕອນນີ້ພວກເຮົາກໍໃສ່ບາດເປັນທີ່ຮຽບຮ້ອຍແລ້ວເນາະ ດຽວຊິຂໍໂຕໄປກິນເຂົ້າກ່ອນເດີ ແລ້ວເຈີກັນ. 2000 years later. ຕອນນີ້ເຮົາກຳລັງອອກຈາກໂຮງແຮມ ດຽວຊິໄປຊອກເຊົ່າລົດ ແລ້ວກະຊິພາກັນໄປກິນເຂົ້າກ່ອນ ແຕ່ກິນເຂົ້າແລ້ວ ແລ້ວຈຶ່ງຊິພາກັນໄປວັດຊຽງທອງຕໍ່ເນາະ. ດຽວພາກັນໄປເຊົ່າລົດກ່ອນເດີ. ຕອນນີ້ພວກເຮົາກໍໄດ້ລົດຮຽບຮ້ອຍແລ້ວ ເປັນລົດໄຟຟ້າ. ຕອນນີ້ເຮົາມາກິນເຂົ້າຢູ່ຮ້ານປະຊານິຍົມ ຄົນຫຼາຍເວີ. ຫຼາຍອີ່ຫຼີ ຫຼາຍ ຫຼາຍໂພດຫຼາຍໂພ. ແບບ ມັນມີສອງເບື້ອງນັ່ງ ມີຢູ່ໃນຮ້ານເລີຍກັບອັນນ່າ ມີໂຊນຢູ່ກົງກັນຂ້າມກັນ ກໍເປັນໂຊນຮ້ານຂອງເພິ່ນຄືກັນ. ຄົນຫຼາຍພິລຶກ. ດຽວມາລອງຊີມເບິ່ງວ່າຊິລົດຊາດເປັນຈັ່ງໃດ. ໄດ້ແລ້ວ ໄດ້ແລ້ວ. ຍັງ ດຽວເຮົາຖ້າກິນເຂົ້າກ່ອນ ແລ້ວເຮົາຊິອອກໄປວັດຊຽງທອງຕໍ່. ເອົາໄດ້ປະ? ໄຂ່ຍົວໆ ໄປ. ກໍຈະມີດອກໄມ້ສຳລັບໄວ້ບູຊາພະຢູ່ອາຮາມໃຫຍ່ເນາະ ເປັນຈານ ຈານໜຶ່ງ 10 ພັນ ເປັນຄູ່ນ້ອຍ ໝາກເບັງຄູ່ນ້ອຍຄູ່ໜຶ່ງ 10 ພັນ ແລ້ວກໍໝາກເບັງໃຫຍ່ທີ່ວ່າມີເຈ້ຍສຳລັບຂຽນລາຍລະອຽດຂອງຜູ້ໄຫວ້ ໝາກເບັງໜຶ່ງແມ່ນ 50 ພັນກີບ. ເຮັດຫຍັງນີ້ນະ? ຮະ? ເຮັດຫຍັງນີ້ນະ? ມັນຂຽນຈະບູຊາ. ອໍ ຂໍພອນຫວາ? ຂໍພອນເອົາຫຍັງ? ເອົາຕົວນ້ອຍ. ອາຫານທີ່ຍອດຮິດ ທີ່ວ່າດັງ ດັງແຮງໃນວັດ ຜູ້ໃດມາກໍຕ້ອງໄດ້ຖ່າຍ. ວັດຊຽງທອງນ້ຳຫຼາຍ. ຫຼັງຈາກທີ່ເຮົາໄປວັດມາ ກໍມາພາກັນມານັ່ງກິນກາເຟ ກໍເລີຍພາກັນມາຫຼົບແດດຢູ່ຮ້ານກາເຟອາເມຊອນ ຫຼວງພະບາງ. ກໍຄິດວ່າໜ້າຈະນັ່ງພັກຢູ່ນີ້ແຫຼະ ແລ້ວກໍຈັກໜ້ອຍກໍຊິຈ້າງລົດກັບໄປສະຖານີຫຼວງພະບາງ ເພື່ອກັບບ້ານ. ກໍໜ້າຈະນັ່ງຫຼິ້ນຢູ່ນີ້. ຄຳຊາຂ້າມແມ່ນ້ຳ. ຕອນນີ້ພວກເຮົາກໍຮອດສະຖານີນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ເຊິ່ງວິດີໂອທີ່ທຸກຄົນໄດ້ເຫັນນັ້ນກໍຄືການໃຊ້ຊີວິດຢູ່ນະຄອນຫຼວງພະບາງເປັນເວລາ 2 ມື້ 1 ຄືນ. ເຊິ່ງທຣິບນີ້ເຮົາກໍໄປໄວມາໄວແດ່ເນາະ, ກໍບໍ່ໄດ້ເຂົ້າຮ່ວມເທດສະການ. ເຊິ່ງເທດສະການເພິ່ນແມ່ນຖືກວັນທີ 11 ເດືອນ 8 2022 ກໍບໍ່ໄດ້ເຂົ້າຮ່ວມຊ້ຳ ເພາະວ່າຕິດພາລະກິດແດ່ ແລ້ວກໍບໍ່ໄດ້ເຂົ້າຮ່ວມ. ແຕ່ກໍເຊີນຊວນທຸກຄົນເນາະ ໄປຫຼິ້ນໄປທ່ຽວໄດ້ຫຼວງພະບາງ, ທຳມະຊາດງາມ, ວັດທະນະທຳສວຍງາມເນາະ. ເຊີນທຸກຄົນໄປທ່ຽວຊົມກັນໄດ້ເນາະ. ທຣິບນີ້ກໍໜ້າຈະຈົບພຽງເທົ່ານີ້ແຫຼະ, ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາສອງຄົນໃນການເຮັດຄລິບແດ່ເດີ. ດຽວຄລິບຕໍ່ໆໄປ ດຽວເຮົາຈະມາພາໄປຫຼິ້ນໃສອີກ ກໍຝາກຕິດຕາມກັນແດ່. ຂອບໃຈຫຼາຍໆ. ສຳລັບມື້ນີ້ກໍຂໍລາໄປກ່ອນເດີ. ສະບາຍດີ.